ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກໍພາພີ່ນ້ອງເນາະ ເຂົ້າປ່າກັນອີກແລ້ວເນາະ. ຫຼັງຈາກທີ່ເຮົາບໍ່ໄດ້ເຂົ້າປ່າກະຫຼາຍມື້ເຕີບເນາະ ເພາະວ່າຝົນຕົກພີ່ນ້ອງເນາະ. ແລ້ວບັດນີ້ກະໄດ້ຖ່າຍແຕ່ວິດີໂອແຖວສວນແຖວເຮືອນເນາະ. ແລ້ວບັດນີ້ກະບໍ່ໄດ້ມາເຂົ້າປ່າ ຫຼືວ່າມານາຂອງເຮົານີ້ຫຼາຍມື້ເຕີບ. ມື້ນີ້ກະ ນຸ່ນກະຊິພາພີ່ນ້ອງນະມາຊອກຢູ່ຊອກກິນທາງນາຫັ້ນແຫຼະ. ຫຼັງຈາກທີ່ແບບວ່າຝົນຕົກມາຫຼາຍມື້ເນາະ ນ້ຳກໍໃຫຍ່ແທ້ໃຫຍ່ວ່າເນາະ ນ້ຳຢູ່ບ້ານນີ້. ແຕ່ວ່າບໍ່ຮູ້ວ່າທາງນາຂອງເຮົາໃຫຍ່ບໍ່ ເພາະວ່າທາງນາຂອງເຮົານີ້ເປັນນ້ຳຫ້ວຍດຽວ ແຕ່ວ່າຫ້ວຍນ້ອຍນີ້ຫຼາຍຢູ່ ແຕ່ວ່າຫ້ວຍດຽວເນາະທີ່ໃຫຍ່. ແລ້ວຢູ່ແຖວບ້ານພຸ້ນມັນຈະມີນ້ຳສອງຫ້ວຍທີ່ແບບວ່າມາຈຸກັນ ແລ້ວກໍລົງໄປເນາະ ກໍຖືວ່າເປັນສອງຫ້ວຍໃຫຍ່ເລີຍ. ກໍນ້ຳ ມື້ຝົນຕົກຫັ້ນ ນຸ່ນກໍພາພີ່ນ້ອງເນາະ ເລາະເບິ່ງນ້ຳຄວາມໃຫຍ່ເນາະ ທີ່ພີ່ນ້ອງເຫັນ. ແຕ່ວ່າເຮົາຍັງບໍ່ໄດ້ມານາຈັກບາດ ຕັ້ງແຕ່ມື້ຝົນຕົກພຸ້ນ. ມື້ນີ້ກໍເລີຍວ່າພາພີ່ນ້ອງລອງເຂົ້າມານາຂອງເຮົາເບິ່ງເນາະວ່າເປັນແນວໃດແລ້ວເນາະ ເສັ້ນທາງມານາກໍສະດວກສະບາຍບໍ່. ຕອນນີ້ກໍຄືເດີນທາງໃກ້ໆຊິຮອດນາຂອງເຮົາແລ້ວເນາະ. ເພາະວ່າອັນມານີ້ກໍ ໂອ້ ຕາມທາງນີ້ເດີນທາງມາກໍຄ່ອນຂ້າງຍາກລຳບາກເນາະ. ມື້ວານມາມື້ນີ້ຝົນບໍ່ຕົກ ແຕ່ກາງຄືນກໍຍັງຕົກຄືເກົ່າ ແຕ່ກາງເວັນນີ້ບໍ່ຕົກເນາະ. ແລ້ວມື້ນີ້ກໍບໍ່ຮູ້ວ່າຊິເປັນແນວໃດ ນຸ່ນກໍເດີນທາງມາທາງນາຂອງເຮົາ. ອໍ ຫ້ວຍນ້ຳກໍຄືແບບ ໂອ້ໂຫ ພີ່ນ້ອງ ນີ້ ນ້ຳນີ້ໃຫຍ່ຮອດພີ້ເດ້ ແຖວນີ້. ໂອ້ ນີ້ພີ່ນ້ອງເນາະ ເຮົາກໍແບບມາດ້ວຍລົດຄູ່ໃຈຂອງເຮົາເໝືອນເດີມ ແຕ່ວ່ານ້ຳນີ້ຮອດພຸ້ນເວີຍ ບ່ອນຟືນຢູ່ພຸ້ນເນາະ. ອໍ ເຮົາເດີນທາງມານີ້ກໍບໍ່ໄດ້ມາແບບລຳບາກປານໃດເນາະ ເບິ່ງສະພາບລົດນີ້ກໍຮູ້ ຂີ້ຕອກຂີ້ຕົມ ຍາກສຸດ ເດີນທາງມາກ່ອນຊິມາຮອດພີ້ເດ້. ແຖວນີ້ເຕັມແຕ່ຂີ້ຊາຍເນາະ. ອັນນີ້ແມ່ນເສັ້ນທາງທີ່ເຮົາເຂົ້ານາປົກກະຕິແຕ່ລະເທື່ອແຫຼະ ເປັນແບບນີ້ເລີຍດຽວນີ້ນະ. ໂອ້ ເຮັດແນວໃດເຂົ້ານາບັດນີ້ນະ ໄດ້ຂ້າມນ້ຳເໝືອນເດີມເນາະ. ຕອນຊ່ວງນັ້ນກໍຄືເຮົາໄດ້ໂດດຕາມໂງ່ນຫີນນີ້ສະບາຍເນາະ ແຕ່ວ່າດຽວນີ້ບາງຫີນນີ້ໄປເບິດ ຍັງເຫຼືອແຕ່ໜ່ວຍດຽວນີ້ ໄປໝົດບັດນີ້. ເດ້ ເປັນຫ້ວຍໃຫຍ່ໄດ໋ນີ້. ໂອ້ ນ້ຳນີ້ຄືວ່າເຮັດຄັກແທ້ເນາະ ໄປໝົດໝາກຫີນແຖວນີ້ນະ ໝາກຫີນໃຫຍ່ໆຫັ້ນໄປໝົດ ຍັງເຫຼືອແຕ່ໝາກຫີນໜ່ວຍນ້ອຍ. ໂອ້ ຫັ້ນ ເຮົາຊິຂ້າມແນວໃດລະ ໃສ່ເກີບໂບກອີກ ໄປຍັງ ເອີຍ ໂອ້ ຕາຍແລ້ວ ນີ້ນະ ຂ້າມນ້ຳ. ໂອ້ຍ ຍັງມີອັນໄມ້ແຕ່ເຫຼັ້ມດຽວຢູ່ນີ້ເຫຼືອ. ໂອ້ຍ ນ້ຳເຂົ້າເກີບແລ້ວເດ້ ເຂົາເຈົ້າກໍມາຄືກັນເດ້. ຂ້າມນ້ຳເນາະ ກ່ອນຊິມາໄດ້ ໂອ້ ບໍ່ແມ່ນງ່າຍ. ມາເຢີ ມາເຢີ ເຂົາໜ້າຈະໄປລ່າສັດເນາະ. ເບິ່ງນາຍພານໃນຫັ້ນ ມີໝາມີຫຍັງມາຫຼາຍໂຕເນາະ. ປົກກະຕິເຮົາຂ້າມຢູ່ບ່ອນນີ້ ຢູ່ຫັ້ນມານີ້ເນາະ ແຕ່ວ່າດຽວນີ້ມັນເປັນຫ້ວຍບັກໃຫຍ່ ເອົາລົດແຕັກໆມາບໍ່ໄດ້ແລ້ວ ເປັນຫ້ວຍໃຫຍ່ຈັ່ງນີ້ເນາະ. ໂອ້ຍ ລຽບຮ້ອຍເນາະ ເສັ້ນທາງອະວະສານເນາະ ເສັ້ນທາງມານານີ້ອະວະສານ ພີ່ນ້ອງເອີຍ ເປັນຫ້ວຍນ້ຳຮ່ອງໃຫຍ່ໆຈັ່ງຊີ້. ແຖວນີ້ເບິ່ງດູ ຟາມວ່ານ້ຳໃຫຍ່ນະພີ່ນ້ອງ. ປາ ນີ້ມີຮູຢູ່ຫັ້ນ ຕາຍແລ້ວ ເງືອກບໍ ນ້ຳຄວາມໃຫຍ່ເດ້ ຮອດພີ້. ແຖວນີ້ເບິ່ງເດ້ ດິນຂະຫຼຸບ ມີແຕ່ຮ່ອງແຄ່ນີ້. ໂອ້ ໂອ້ ໜັກໆໆໆ. ເຮົາກໍຊິມານາຂອງເຮົາໃນຮອບຫຼາຍມື້ເນາະ ມີຫຼາຍແນວປ່ຽນແປງ. ມາເບິ່ງນ້ຳນາ ມາເບິ່ງເຂົ້າເນາະ. ໂອ້ ເນາະ ຄວາມຕຶບພີ່ນ້ອງ ເບິ່ງສະພາບ. ໂອ້ຍ ເຫັນເຂົາມາແປງນ້ຳແລ້ວ. ອໍ ເຂົ້ານາບັກງາມ ບໍ່ໄດ້ມາຫຼາຍມື້ແລ້ວ. ໂອ້ ນ້ຳເອົາໄປໝົດແຖວນີ້ນະ. ປົກກະຕິຄວາມຕຶບເນາະ ເຮົາມາພີ່ນ້ອງ ເດ້. ໂອ້ ດີບໍ່ເອົານາເຮົາໄປເນາະ ເດ້ ນ້ຳຄວາມໃຫຍ່ ແຖວນີ້ມັນໄປໝົດເນາະ. ຂີ້ຊາຍນີ້ ບໍ່ ໂທ້ ນ້ຳຫ້ວຍຝັ່ງນັ້ນກໍມັນໄປສອງຮ່ອງແລ້ວເນາະ ຍັງມາຢູ່ເຄິ່ງກາງນີ້ອີກຮ່ອງໜຶ່ງ ລຽບເລີຍ. ໂອ້ ດີແຕ່ບໍ່ໄດ້ນາເຮົາເດ້ ເວົ້າແທ້ເວົ້າດີ ນີ້. ໂອ້ ບໍ່ມາເບິ່ງເຂົ້ານາໃນຮອບຫຼາຍມື້ເນາະ ບ່ອນໃດກໍເປ່ເພໝົດ. ໂອ້ ເຂົ້ານາບັກງາມ ຂຽວດີຄັກພີ່ນ້ອງເອີຍ. ປາດໂທ້ເນາະ ງາມແທ້ງາມວ່າເຂົ້ານານີ້ພີ່ນ້ອງ ເຂົ້ານາຂຽວທັງຫຍ້າ ຂຽວທັງນາເນາະ. ເບິ່ງຄັນນາອີ່ຫຍັງກໍຕຶບ ບໍ່ມາຫຼາຍມື້ກໍມີການປ່ຽນແປງຫຼາຍແນວເນາະ. ອັນນີ້ແຫຼະ ເຂົ້ານາຂຽວຫອມໆ ພີ່ນ້ອງ. ຫອມເຂົ້ານາ ແຕ່ວ່ານາບໍ່ມີນ້ຳເນາະ ເບິ່ງເດ້ ແຫ້ງດີຄັກເນາະ. ໄຄບໍ່ມີຫຍ້າຫຼາຍ ບໍ່ມີນ້ຳແຕ່ກໍບໍ່ມີຫຍ້າ ໄຄແດ່. ໂອ້ ສຸດຍອດເຂົ້ານາພີ່ນ້ອງເອີຍ ນ້ຳແຫ້ງດີເລີຍນະ. ໂອ້ ເນາະ ເຂົ້າບັກຄັກໆ ເອີຍ ງາມແທ້ງາມວ່າເຂົ້ານານີ້. ຕອນນີ້ເຮົາມາຮອດຕູ້ຢູ່ຖຽງນາເນາະ ບັນຍາກາດດີດີພີ່ນ້ອງ. ເບິ່ງເດ້ ເຂົ້ານາກໍຂຽວອຸ້ມທຸ່ມ ງາມແທ້ງາມວ່າເນາະ. ແຖວໃດທີ່ແບບວ່າມັນຫ່າງໆ ຄືວ່າບໍ່ງາມຫັ້ນ ແມ່ນນ້ຳຖ້ວມເນາະ ເພາະວ່າຝົນຕົກຊ່ວງກ່ອນໆນີ້ ກໍຄືເຮົາບໍ່ໄດ້ມານາເລີຍຫັ້ນນະ. ອ້າ ບັນຍາກາດດີຄັກພີ່ນ້ອງເອີຍ. ແຕ່ເສຍດາຍບໍ່ມີນ້ຳຢູ່ນາເລີຍເນາະ ຊິໄດ້ໄປແປງນ້ຳໄດ໋ນີ້. ໂອ້ ອາກາດດີສຸດໆເລີຍ. ຫອມເຂົ້ານານີ້ແບບ ເນາະພີ່ນ້ອງ ສ່ຳເຂົ້າຫອມມະລິນີ້ນະ ນັ່ງຢູ່ນີ້. ມາຮອດຖຽງນາແບບພ້ອມກັບຖົງແບບໃຫຍ່ແທ້ໃຫຍ່ວ່າ ມາຊອກແນວກິນຢູ່ພີ້ ຊອກໜໍ່ໝອກໜໍ່ໄມ້ ແນວຢູ່ແນວກິນ ຊອກເຫັດຊອກຫຍັງໄປເນາະ. ວ່າກະບໍ່ມາດົນກໍຕ້ອງມາລຽບນີ້ ຕອນນຸ່ນມານີ້ນຸ່ນລຽບສອງສາມໄຮ່ນີ້ກໍຄືມັນເຈື່ອນນະ ດິນນານີ້ເຈື່ອນເລີຍ ແຖວລຸ່ມນີ້ນະ ເຈື່ອນແຖວລຸ່ມນີ້ ບໍ່ມີນ້ຳເລີຍ ຍ້ອນວ່າດິນເຈື່ອນນີ້ແຫຼະ ຕ້ອງໄດ້ໂລະແປງເນາະ ໂລະແປງບໍ່ໄດ້. ຫຼັງຈາກແຍງນາແລ້ວໆເນາະ ນາງາມໆຂອງເຮົາ ເຮົາກໍຍ່າງຂຶ້ນເມືອເທິງພູນີ້ ຊິມາເບິ່ງງົວກ່ອນເນາະ. ມາຮອດກໍຕ້ອງໄດ້ມາເບິ່ງງົວກ່ອນ ເພາະວ່າເຮົາມາເບິ່ງຫຼາຍມື້ຫັ້ນນະ. ນີ້ ຍ່າງຂຶ້ນມາສູນທີສາມເນາະ ສູນທີສອງຖືວ່າຜ່ານພົ້ນໄປ. ແຖວນີ້ກໍເປັນບວກຈັ່ງຊີ້ ເປັນຂຸມເປັນຮອຍເນາະ. ຄັບເອີຍ ຢູ່ໃສເນາະ ງົວນີ້ກໍເນາະ ໂລະແຖວ ໂລະໄກອີກເດ້. ມາຮອດສູນທີສາມແລ້ວພີ່ນ້ອງ ຍ່າງໂລະຕາມນີ້ເນາະ ເບິ່ງແຖວນີ້ກໍຄືເຮົາໄດ້ມາຖາງຫຍ້າແລ້ວ. ເກືອ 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 ເດ້ ເຫັນແຕ່ຫົວມັນຢູ່ເທິງພູພຸ້ນ. ງົວຂີ້ໂລະແທ້ມາເນາະ ເດ້ ຢູ່ເທິງພູພຸ້ນນະ ວ່າສຸດແຖວນັ້ນເນາະ. ບ່ອນແປນບໍ່ອຶດບໍ່ຢາກເນາະ ຊອກຢູ່ຊອກກິນເດ້ ຫຍ້າບໍ່ອຶດ ຂຽວຢູ່ລຸ່ມນະ ບໍ່ກິນ. ໄປໂລະຊອກບ່ອນຕຶບເນາະ ແຖວເທິງນີ້ຕຶບ ຍັງບໍ່ໄດ້ຖາງ ຖາງໄປໜ້ອຍໜຶ່ງເນາະ ບໍ່ໄດ້ຖາງເນາະ. ທາງນັ້ນມັນມີໂຕຕໍ່ໂຕແຕນຫຼາຍ ນ້ອງຊາຍວ່າໂຈະເນາະ. ເກືອ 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 ເບິ່ງອັນ ຝົນຕົກເນາະ ຟ້າລົມ ມືໄມ້ລົ້ມສະຊາຍ ບໍ່ດີມາເນາະ. ຍາມຝົນຕົກຟ້າລົມນີ້ຢ້ານໄມ້ນີ້ແຫຼະລົ້ມທັບເຮົາ. ງົວກຳລັງແລ່ນມາເນາະ. ເກືອ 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 ມາລະທຶດໆ ພຸ້ນ ຢູ່ເທິງປາແກພຸ້ນ. ເອົາ ເກືອ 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 ເຮີ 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 ພຸ້ນ ຢູ່ປ່າພຸ້ນ ບຸແຖວປ່າເນາະ. ຝົນຕົກມັກແຕ່ບ່ອນລຳບາກເນາະ ງົວກໍ ໂອ້. ສາມໂຕນີ້ສະຫຼາດກວ່າໝູ່ ໜ້າຈະໂຕແມ່ມັນເນາະ. ງາມເນາະ ເກືອສົດໆ ແບບຊີ້ເລີຍ. ເກືອ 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 ເກືອ. ໂຕຜູ້ໂຕແມ່ເນາະ ບໍ່ມີໃຜມາ ມີແຕ່ເດັກໆມາ ໂຕນ້ອຍ. ເກືອ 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 ເກືອ. ສອງ ສີ່ ສອງ ສີ່ ຫົກ ແປດ 10 12 14 ໂອ້ຍ ຍັງໂຕໜຶ່ງເດ້ຫັ້ນ. ມີ 15 ໂຕເນາະ ທັງໂຕນ້ອຍເກີດໃໝ່ ໂຕນີ້ນະ ໂຕນ້ອຍໆ ເກີດມາເຈີຝົນຕະຫຼອດ ເບິ່ງເອ ຂົນມັນລ່ອນໝົດພີ່ນ້ອງ ນີ້ ຂົນມັນລ່ອນໝົດເນາະ ເຈີຝົນທຸກມື້. ເດ້ ໂຕນັ້ນ ໂອ້ຍເນາະ ແບບບໍ່ຄົບນີ້ ໂຕນັ້ນນະ ສອງ ສີ່ ຫົກ ແປດ 10 12 14 15 ໂຕ. ໂອ້ ໂຕນັ້ນຄືວ່າເຫງົາເວີຍ ນີ້ ບໍ່ນິ່ງບໍ່ຕິ່ງ. ອັນນີ້ແຫຼະສາເຫດທີ່ເຮົາມາໂລະເບິ່ງງົວນະ ເບິ່ງໂຕໃດເຫງົາໆ ຢ່າງນັ້ນເນາະ ຕ້ອງໄດ້ແບບໄປລາຍງານໃຫ້ພໍ່ຮູ້ເນາະ ມາສັກຢາ ແບບບາງເທື່ອມັນເປັນໄຂ້ເປັນຫຍັງຈັ່ງນັ້ນນະ. ຕ້ອງໄດ້ມາເບິ່ງຕະຫຼອດເນາະ ສາມມື້ສີ່ມື້ຜັດປ່ຽນກັນມາເບິ່ງ. ດຽວນີ້ໄຄແຕ່ອັນມີນ້ອງຊາຍຊ່ວຍມາເບິ່ງເນາະ ຜູ້ລາວເອົາເມຍຫັ້ນ ລາວກໍມາຊ່ວຍເບິ່ງ ເຮົາກໍບໍ່ໄດ້ມາຕະຫຼອດຫັ້ນນະ. ເກືອ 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 ເຮາະ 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 ເຮາະ. ກຳລັງເຫງົາແທ້ເຫງົາວ່າເນາະ ໂຕນັ້ນ ເພິ່ນແບບບໍ່ນິ່ງເລີຍ. ໂອ້ ເປັນຫຍັງເນາະ? ໂອ້ ເປັນໄຂ້ເດ້ ເປັນຫຍັງ? ຮະ ມີຂີ້ມູກເວີຍ. ເປັນໄຂ້ແລ້ວມີມູກອອກ ເປັນຫວັດ. ຕົວແມ່ເນາະ ເປັນໄຂ້. ໂຕທີ່ແບບມັນຈະກິນເກືອນະ ມັນກໍມາອ້ອມເຮົານີ້ແຫຼະ ເດ້ ອ້ອມຕາມນີ້ແລ້ວເນາະ. ແລ້ວໂຕນັ້ນຄືວ່າມັນເປັນໄຂ້ເນາະ ມັນມີຂີ້ມູກຂຽວອອກມາ. ໂຕທີ່ມັນບໍ່ກິນ ເຮົາເອີ້ນກໍບໍ່ມາເນາະ ຢູ່ເທິງ ຢູ່ແຈ ຍາມເນາະ. ນີ້ງົວໂຕຂອງນຸ່ນຫັ້ນນະ ນີ້ມີລູກກັບແມ່ນີ້ ເຫຼືອສ່ຳນີ້ແຫຼະ ຍັງງົວສອງໂຕເນາະ ຂອງນຸ່ນໝົດສູນນີ້ ເຫຼືອນັ້ນກໍຂອງແຕ່ລະເຈົ້າໄປເນາະ ຂອງນ້ອງຊາຍສອງຄົນຫັ້ນ. ເອົາເກືອເອົາຫຍັງໃຫ້ງົວແລ້ວເນາະ ມານັ່ງຢູ່ແບບບ່ອນຕົ້ນໄມ້ແບບມັນຕາຍແລ້ວສູງໆ ພີ່ນ້ອງເດ້ ເນາະ. ຫຼຽວໄປເຫັນນາເຫັນຫຍັງຢູ່ລຸ່ມພຸ້ນ ຊິເຂົ້າມາເບິ່ງສວນສາລີໜ້ອຍໜຶ່ງ ແຕ່ວ່າ ໂອ້ ມາເບິ່ງອັນກົກໝາກຖົ່ວນະພີ່ນ້ອງ ບໍ່ແມ່ນກົກໝາກຖົ່ວເລີຍ ຄວາມງາມ ທັງກົກໝາກຖົ່ວ ກົກໝາກແຕງ. ອັນນີ້ແມ່ປູກປະໄວ້ເນາະ ມັນມາເສຍຫຍ້າເທື່ອແລ້ວ ແລ້ວກໍນ້ອງໄຂ່ລາວກໍມາເສຍຫຍ້າອີກລອບໜຶ່ງເນາະ. ງາມແທ້ງາມວ່າ ບໍ່ມີຜູ້ໃດເກັບກິນອີ່ຫຍັງ ບໍ່ມີຜູ້ໃດມາຮອດພີ້ເນາະ. ເຮີ້ຍ ຄວາມງາມເນາະ. ຕົ້ນມັນແກ້ວກໍງາມ. ໂອ້ ເສຍດາຍເນາະ ອັນຢາງພາລາໃຫ້ພໍ່ແມ່ໄປປູກ ໄປຊື້ມາປູກຫັ້ນນະ ສ່ຳນີ້ ເຂົາເຈົ້າຂາຍເບ້ຍ 40 ພັນຫັ້ນນະ ສ່ຳນີ້ແທ້ໆເນາະ. ແລ້ວອັນນີ້ຄືເຮົາຊື້ເບ້ຍ 17 ພັນຫັ້ນນະ ພີ່ນ້ອງ ມາປູກແລ້ວກໍໃຫຍ່ສ່ຳອັນໂຕເຮົາຊື້ແພງຫັ້ນແລ້ວ. ນີ້ ແຖວນັ້ນເບິ່ງຄວາມງາມເນາະ ແຕ່ລະເບ້ຍກໍຄືແຂງແຮງດີ ກຳລັງງາມ. ບາງຕົ້ນນີ້ມັນອອກບໍ່ຖືກຕາມັນເນາະ ຕາມັນຕາຍເດ້ເນາະ ຕາມັນຕາຍມັນອອກແຄ່ນີ້. ອັນນີ້ເຂົາລົກຖິ້ມບະ. ຕົ້ນໝາກແຕງກໍບັກງາມໆ ໂອ້ ເນາະ ອີກບຶດໜຶ່ງເນາະ ຊ້ຳຊິກິນໝາກແຕງນະ. ແປນອີກເດ້ ນ້ອງໄຜ່ມາເສຍຫຍ້າເນາະ. ໂອ້ ຄືວ່າມີໝາກແຕງພີ່ນ້ອງ ຄືແມ່ນວ່ານີ້. ໂອ້ ພີ່ນ້ອງເດ້ ໜ່ວຍບັກໃຫຍ່ ແຕງໄຮ່. ໂອ້ໂຫ ໃຫຍ່ມາກ. ໝາກແຕງແມ່ມາປູກນະ ໄດ້ກິນແລ້ວເດ້ນີ້ ຮັບຜົນແລ້ວ. ໂອ້ ໜ່ວຍໃຫຍ່ແທ້ໃຫຍ່ວ່າເນາະ. ແຖວນີ້ກໍຄືດອກມັນມະລະສະຊາຍເນາະ ເບິ່ງດອກໝາກແຕງນະ ເຫຼືອງເລີຍນະ. ປູກຖິ້ມຕາມທຳມະຊາດຈັ່ງຊີ້ແຫຼະ ຄົນລາວເຮົານະພີ່ນ້ອງ ບໍ່ໃສ່ປອກໃສ່ປຸຍໃສ່ຢາຫຍັງເນາະ ປູກປະຕາມໄຮ່ຕາມສວນຈັ່ງຊີ້ ໄດ້ກິນກໍກິນ. ເດ້ ໜ່ວຍນີ້ນ້ອຍ ພໍດີກິນນະນີ້. ອູ້ ເດ້ ຫຼາຍເດ້ນີ້ ອັນນີ້ໜ່ວຍນ້ອຍ ນີ້. ໂອ້ໂທ້ ເອົາມາເປ້ໝາກແຕງໄດ້ມື້ນີ້ເນາະ. ມາອີກປະມານ 2 ອາທິດນີ້ເຕັມເລີຍແຫຼະ ໝາກແຕງ. ຕາມນັ້ນແມ່ນແຕ່ກົກໝາກແຕງເນາະ ຍັງບໍ່ມີເນາະ. ໂອ້ ງາມແທ້ງາມວ່າເດ້ ສະອອນສຸດເນາະ. ເບິ່ງໝາກຖົ່ວຈົນແກ່ໝົດ ບໍ່ມີໃຜເກັບກິນ. ສະພາບຕອນນີ້ຄືນຸ່ນຢູ່ກາງດົງສາລີເລີຍພີ່ນ້ອງ. ສາລີກຳລັງເປັນຮວງເນາະ ເດ້ ກຳລັງແບບນີ້ແຫຼະ. ແຕ່ລະປີຕອນຍັງນ້ອຍຫັ້ນນະ ເຮົາມັກມາເສຍຫຍ້າສາລີ ແລ້ວເຮົາກໍມາເປຍຜົມໃຫ້ມັນ. ອັນນີ້ເປຍຜົມໃຫ້ມັນແຫຼະ ຕະກີ້. ຈຸດນີ້ເປັນສາລີທີ່ແບບວ່າຄ່ອນຂ້າງຈະຫ່າງເນາະ. ສາລີກໍຢາກໃຫຍ່ໜ້ອຍໜຶ່ງເດ້ ຮວງປະມານນີ້. ມີຫຍ້າຢູ່ເນາະ ຍັງຕຶບຢູ່. ໜ້າຈະບໍ່ໄດ້ມາຖາງແລ້ວຕິແນວນີ້. ເບິ່ງໄອ້ຕົ້ນຢາງທີ່ແບບວ່າມັນງາມກໍງາມເນາະ ຕົ້ນໃຫຍ່ງາມ. ຕົ້ນມັນບໍ່ງາມບໍ່ຊ່າງວ່າເດີ. ນີ້ຄືທົ່ງໂລ່ງ ຢູ່ສວນສາລີ. ແຖວນີ້ກໍເປັນສວນໝາກແຕງ ອີ່ແມ່ນຸ່ນມາປູກແກ່ນໝາກໂມແຖວນີ້ ບໍ່ອອກຈັກເມັດເນາະ. ເອີ ມີໝາກແຕງໜ່ວຍນ້ອຍເດ້ ໜ່ວຍພໍກຳລັງກິນເລີຍ. ມັນບຸເຂົ້າໄປສວນສາລີ ມັນຊິບໍ່ງາມ ຕຶບເນາະ. ຕອນມັນນ້ອຍສ່ຳນີ້ແຫຼະງາມນະ ເອົາໄປກັດກິນ. ໂອ້ ແຖວຢູ່ເຄິ່ງກາງນີ້ບໍ່ງາມປານໃດເນາະ ໝາກແຕງນີ້ ບໍ່ມາເສຍຫຍ້າເດ້. ເອີ ນີ້ ເຮັດໃຫຍ່ແລ້ວເດ້ນີ້ເດ້. ປົກປະໄວ້ແດ່ເນາະ ເພື່ອມື້ໜ້າມາກໍກິນ. ບິດຫຼາຍແລ້ວເນາະ. ໂອ້ຍ ຊອກໝາກແຕງຕາມນີ້ນີ້ ໃບອັນນີ້ກໍແຊບເດີ ຄັນມັນງາມ ມັນພັດບໍ່ງາມເອ. ໃບໝາກໂຕ່ນເນາະ. ອ່ອນໆ ກອບໆ. ຕັງລົງສາລີ. ຮ້ອນ ຝົນຊິຕົກ. ເບິ່ງທາງດ້ານນັ້ນ ໝາກເດືອຍເຂົານັ້ນ ຄືປາເລີຍນະ ໝາກເດືອຍ. ງາມ ງາມບາດ. ລອຍ. ນາງເລາະລຽບສວນອີ່ແມ່ ຢ້ານມັນຕຶບເຮງເນາະ ມັນຕຶບເຮງ ເຮົາກໍຊິມາເສຍຫຍ້າ. ມັນກໍໄດ້ຢູ່ ຍັງບໍ່ຕຶບແລ້ວ ສ່ຳນີ້ ສວນສາມີນະ. ເບິ່ງຢາງທີ່ເຮົາປູກຊ່ວງກ່ອນໆນະ ຕົ້ນທີ່ແບບວ່າມັນງາມມັນໃຫຍ່ເນາະ ເປັນແບບນີ້ເລີຍ. ໂອ້ ຄວາມໃຫຍ່ໄວເນາະ ສຸດຍອດ. ຄັນວ່າເປັນແບບນີ້ໝົດ ໂອ້ ຄັກເນາະ. ເຮົາກໍປູກຊ່ວງກ່ອນໆນີ້ຊື່ໆ. ມາຮອດແຖວນີ້ມາຈວບສາລີສາລອຍພີ່ນ້ອງ ໂຕອັນນີ້ແມ່ປູກປະໄວ້ນະ ບໍ່ຮູ້ວ່າແກ່ແລ້ວບໍ່ເນາະ ແກ່ບໍ່ແກ່ ຫັກແລ້ວເດ້ນີ້. ໂອ້ ຢູ່ໃນມັນຄວາມງາມເດ້ ເປັນສາລີສັບສີຈັ່ງຊີ້ ເນື້ອເຕັມ. ອັນນີ້ບໍ່ແມ່ນເຂົ້າໂພດເນາະ ປູກປົນເຂົ້າໂພດຢູ່ ແຕ່ວ່າມັນຮອດກ່ອນຫັ້ນນະ ຕ້ອງໄດ້ກິນກ່ອນ. ໂລະຫັກເນາະ. ໂອ້ ມີສາມເດ້ ງ່າຍ. ແຖວນີ້ກໍແມ່ນໝົດນີ້ ແຖວນີ້ແມ່ນໝົດນີ້. ອັນນີ້ກຳລັງອອກແບບນີ້ ຂາວໆ ອັນນີ້ອອກສີພຸ້ນນະເນາະ. ອັນນີ້ຈະໄດ້ກິນອີກປະມານໜຶ່ງ ອີກໜຶ່ງທີ່ໄດ້ກິນ. ແຖວນີ້ແມ່ນໝົດ ສາລີປູກໄວ້ກິນ. ປຶບ ຜົມມັນຄັກໆເນາະ ເດ້ ເອົາເປຍຜົມ. ອັນນີ້ມັນສາລີດີກິນໝົດ ຫັກເມືອຕົ້ມນະ. ຫຼັງຈາກທີ່ແບບວ່າຫັກສາລີຫັກຫຍັງເນາະ ແລ້ວກໍນຸ່ນກໍພາພີ່ນ້ອງລົງມານີ້ ປ່າກ້ວຍຂອງອີ່ແມ່ເນາະ. ເຊິ່ງປີນີ້ກໍຄ່ອນຂ້າງກວ້າງເລີຍ ເພາະວ່າບ່ອນລາວປູກອັນໂຕ ອັນລາວປູກປີກາຍຫັ້ນນະ ປີນີ້ກໍໄດ້ເລີ່ມໄດ້ຕັດແລ້ວເນາະ. ນີ້ ນຸ່ນລົງມາ ນຸ່ນກໍມາຕັດກ້ວຍນີ້ ໜຶ່ງ ສອງ ສາມ ສີ່ ຫ້າ ຫ້າຕົ້ນເນາະ. ແຖວນີ້ກໍຄືແບບກຳລັງເປັນຫຼາຍແທ້ຫຼາຍວ່າເນາະ. ຄັນວ່າໂຈນບໍ່ລັກ ລາວກໍຊິໄດ້ຕັດຕະຫຼອດຢູ່ ແຕ່ວ່າຊ່ວງກ່ອນນີ້ບໍ່ໄດ້ຕັດ ຍ້ອນວ່າໂຈນມາຕັດກ່ອນເນາະ. ແຕ່ວ່າໄດ້ ໄຄແຕ່ວ່າອັນໄດ້ອັນຄົນຂ້າງນານີ້ໄປແຈ້ງຕຳຫຼວດເນາະ ວ່າມີອັນໂຈນມາໂລະຕັດກ້ວຍຢູ່ຝັ່ງເທິງພີ້ເນາະ. ແລ້ວດຽວນີ້ກໍຈັກເຂົາເວົ້າແນວໃດຮູ້ ຈັກເຮັດແນວໃດຮູ້ ກໍຄືວ່າມິດໄປ. ກ້ວຍກໍເລີ່ມໄດ້ຕັດແລ້ວພີ່ນ້ອງ. ກໍມື້ນີ້ບໍ່ມີຫຍັງຫຼາຍເນາະ ພາພີ່ນ້ອງມາເບິ່ງນາ ແລ້ວກໍໂລດຊອກຢູ່ຊອກກິນຕາມທຳມະຊາດເນາະ ຢູ່ບົນດອຍຂອງເຮົາ. ກໍຄືແນວຢູ່ແນວກິນສ່ວນຫຼາຍກໍຄືເຮົາຈະປູກ ແລ້ວກໍອາໄສທຳມະຊາດຫຼາຍກວ່າເນາະ. ສ່ວນຫຼາຍກໍຄືປູກຖິ້ມປະໄວ້ເນາະ ຮອດຍາມລະດູຈັ່ງຊີ້ເຮົາກະເນາະ ໄປໂລະຊອກເບິ່ງ ບາງເທື່ອກໍມີ ບາງເທື່ອກໍບໍ່ມີ ຈັ່ງຊັ້ນເນາະ. ແບບວ່າເຮົາປູກທຳມະຊາດເດ້ພີ່ນ້ອງ. ກໍຖືວ່າຄລິບວິດີໂອນີ້ເນາະ ຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນີ້ຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ໄປກ່ອນເດີ ບາຍບາຍ. ຍັງຊິໄປແປງຄັນນາ ແລ້ວຈຶ່ງຊິກັບບ້ານຕອນຫົວແລງພຸ້ນແຫຼະເນາະ. ບາຍບາຍ.